ເກີດເຫດລົດບັນທຸກຂະໜາດໃຫຍ່ລະເບີດຢ່າງຮຸນແຮງກາງເສັ້ນທາງທີ່ເມືອງຄຳເກີດ ແຂວງບໍລິຄຳໄຊ, ເຊິ່ງກາຍເປັນພາບທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນພາບທີ່ເກີດຂຶ້ນໃນໂລກໂຊຊຽວຂອງລາວໃນມື້ວານນີ້, ເຊິ່ງວ່າຫຼາຍຄົນກຳລັງແຊ ແລ້ວກໍເປັນພາບທີ່ຫຼາຍຄົນເຫັນແລ້ວຕ້ອງຕົກອົກຕົກໃຈ, ກໍຄືພາບເຫດການລົດບັນທຸກຂະໜາດໃຫຍ່ທີ່ລະເບີດຮຸນແຮງກາງເສັ້ນທາງທີ່ເມືອງຄຳເກີດ ແຂວງບໍລິຄຳໄຊ. ດຽວໄປເບິ່ງຄລິບນຳກັນ. ລົດໄຟໄໝ້ລົດບັນທຸກ ຢູ່ບ້ານນາເດື່ອເດ້ນີ້ເນາະ, ຈຸດບ້ານນາເດື່ອ ໄໝ້ເບິດທັງລຳເລີຍ, ຂວາງທາງຢູ່ເລີຍ. ແລະທີ່ຜ່ານໄປກໍຄືຄລິບພາບເຫດການທີ່ວ່າເກີດຂຶ້ນໃນຕອນແລງຂອງວານນີ້, ເຊິ່ງກາຍເປັນພາບທີ່ສັງຄົມກຳລັງໃຫ້ຄວາມສົນໃຈ. ເຫດການນີ້ເກີດຂຶ້ນໃນຕອນແລງໆຂອງວັນທີ 10 ເມສາ 2026 ເກີດເຫດລົດບັນທຸກລະເບີດຢູ່ບ້ານນາເດື່ອ ເມືອງຄຳເກີດ ແຂວງບໍລິຄຳໄຊ, ເປັນການລະເບີດຂະໜາດໃຫຍ່ ແລະມີຄວາມຮຸນແຮງພໍສົມຄວນ, ເຊິ່ງສ້າງຄວາມຕົກອົກຕົກໃຈ ແລະກະແຕກຕື່ນສຳລັບຄົນທີ່ວ່າເຫັນເຫດການ ແລະແລ່ນໜີເອົາຊີວິດລອດໄປຄົນລະທິດຄົນລະທາງ. ເຊິ່ງພາບນີ້ຖືກເຜີຍແຜ່ລົງໃນໂຊຊຽວ ໄດ້ຮັບຄວາມສົນໃຈທັນທີ. ໃນເບື້ອງຕົ້ນບໍ່ມີລາຍງານເລື່ອງຂອງສາເຫດການລະເບີດ ແລະກະຜູ້ເສຍຊີວິດ ຫຼືວ່າໄດ້ຮັບບາດເຈັບ, ຍັງຢູ່ໃນຂັ້ນຕອນຂອງການລົງສຳຫຼວດພື້ນທີ່ຕົວຈິງຂອງພາກສ່ວນທີ່ກ່ຽວຂ້ອງ. ຖ້າມີຄວາມຄືບໜ້າ, ທາງລາຍການຂອງເຮົາຈະນຳສະເໜີໃຫ້ທ່ານໄດ້ຮັບຊາບພາຍຫຼັງ. ກໍຄືເຫດການລົດບັນທຸກຖືກໄຟໄໝ້ ຊ່ວງຫຼັງໆມານີ້ຄ່ອນຂ້າງທີ່ຈະມີໃຫ້ເຫັນຫຼາຍຂຶ້ນ, ໂດຍສະເພາະໃນເຂດພາກເໜືອຂອງລາວ ທີ່ມີລົດບັນທຸກທີ່ແກ່ຂອງໜັກຂຶ້ນໄປໃນເຂດພູເຂດຜາເນາະ, ເຊິ່ງວ່າມີເຫດການໄຟໄໝ້ ແລ້ວກໍເກີດອຸບັດຕິເຫດຄ່ອນຂ້າງທີ່ຈະຫຼາຍ, ເພາະວ່າຊ່ວງນີ້ກໍເປັນຊ່ວງຍາມຮ້ອນ. ສ່ວນໃຫຍ່ຈະເກີດຂຶ້ນກັບລົດພ່ວງທີ່ບັນທຸກຂອງໜັກ, ສ່ວນໃຫຍ່ຈະເກີດຂຶ້ນໃນສ່ວນທ້າຍທີ່ເປັນໂຕພ່ວງເນາະ, ໂຕຫົວບໍ່ຄ່ອຍມີບັນຫາ, ແຕ່ວ່າໂຕພ່ວງນີ້ຈະມີບັນຫາ ເນື່ອງຈາກວ່າບັນທຸກຂອງໜັກ ແລະກໍເປັນເຫດໃຫ້ລົດໄຟໄໝ້ຢູ່ເລື້ອຍໆ. ສາເຫດຫຼັກທີ່ພົບເລື້ອຍໆທີ່ພາໃຫ້ເກີດໄຟໄໝ້ ແມ່ນມາຈາກເບກທີ່ມັນຮ້ອນຈົນເກີນໄປເນາະ, ກໍຄືຈົນເກີດເປັນປະກາຍໄຟ. ໃນຊ່ວງນີ້ອາກາດມັນຮ້ອນ ກໍແຮ່ງເຮັດໃຫ້ໂອກາດເກີດໄຟໄໝ້ນີ້ສູງຂຶ້ນ, ເຊິ່ງຫຼາຍຄົນໜ້າຈະໄດ້ເຫັນຫັ້ນແຫຼະເນາະ, ກໍຄືຂ່າວນີ້ລົງແບບລາຍວັນ ເກີດອຸບັດຕິເຫດແດ່ ແລ້ວກະເລື່ອງຂອງໄຟໄໝ້ແດ່. ຄືບາງວັນນີ້ອາກາດນີ້ສູງກວ່າ 40 ອົງສາເນາະ, ກໍຄືບາງວັນນີ້ສູງກວ່າ 40 ອົງສາ, ເຊິ່ງເຮັດໃຫ້ເບກມັນເກີດໄຟໄໝ້ໄດ້ງ່າຍ ເນື່ອງຈາກວ່າມັນມີຄວາມຮ້ອນ. ໄປມາທາງໃດກໍຄວນລະມັດລະວັງກັນດ້ວຍ, ສຳຄັນກໍຄືເຊັກສະພາບລົດ ຫຼືວ່າຂັບໄກກໍຄວນມີການຈອດພັກລົດແດ່ ເພື່ອໃຫ້ມັນໄດ້ຄາຍຄວາມຮ້ອນ. ຖ້າວ່າຂັບຢ່າງຕໍ່ເນື່ອງ ເວລາຂຶ້ນພູຂຶ້ນຜາມັນໃສ່ເບກຕະຫຼອດ ກໍຈະເຮັດໃຫ້ເບກມັນຮ້ອນງ່າຍ ແລະ ເກີດປະກາຍໄຟໄດ້ງ່າຍ, ສະນັ້ນຄວນຈະມີການພັກລົດນຳ. ບັດນີ້ຕໍ່ມາ ມາເບິ່ງອີກເຫດການລະທຶກທີ່ພາໃຫ້ນາງງາມນາງສັງຂານເກືອບໂດດລົງເວທີປະກວດ. ເລື່ອງລາວນີ້ເກີດຂຶ້ນທີ່ແຂວງຫຼວງພະບາງ. ດຽວເຮົາໄປເບິ່ງນຳກັນ. ມາແລ້ວເນາະ ລັກນົກ ລັກສະໜາໝູ ມຶງເອີຍ ມຶງເອີຍ. ໄຟດັບ ໄຟດັບ. ດັບໝົດເດີ ກູ້ໄພ. ແລະທີ່ຜ່ານໄປກໍຄືພາບເຫດການເນາະ ທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ ທີ່ເກີດຂຶ້ນໃນຕອນແລງຂອງມື້ວານນີ້. ເຫດການນີ້ເກີດຂຶ້ນໃນຕອນແລງໆຂອງວັນທີ 10 ເມສາ 2026 ກໍຄືໄຟເລີ່ມລຸກໄໝ້ຈາກດ້ານຫຼັງຂອງເວທີປະກວດນາງສັງຂານ ຢູ່ນະຄອນຫຼວງພະບາງ ແຂວງຫຼວງພະບາງ, ເຊິ່ງເຫດການນີ້ສ້າງຄວາມຕົກອົກຕົກໃຈໃຫ້ກັບນາງງາມ ແລະກໍຜູ້ເຂົ້າໄປຊົມໃນການຊ້ອມງານດັ່ງກ່າວ ພາກັນແລ່ນໜີຕາຍໄປຄົນລະທິດຄົນລະທາງ, ແຕ່ໃນທີ່ສຸດເຈົ້າໜ້າທີ່ສາມາດຄວບຄຸມໄຟໄວ້ໄດ້. ສ່ວນສາເຫດທີ່ພາໃຫ້ເກີດໄຟລຸກໄໝ້ຍັງຢູ່ໃນຂັ້ນຕອນຂອງການສອບສວນຄົນທີ່ວ່າເຫັນເຫດການ, ເຊິ່ງຕອນນີ້ບໍ່ມີລາຍງານຄວາມເສຍຫາຍ ແລະກໍຜູ້ບາດເຈັບ. ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງນີ້ ເຮົາຈະລາຍງານເພີ່ມຕື່ມເນາະ. ອັນນີ້ຄືພາບເຫດການທີ່ກຳລັງເປັນກະແສ, ຫຼາຍຄົນກໍໜ້າຈະໄດ້ເຫັນນຳກັນ ແລະກໍຕື່ນຕົກໃຈພໍໆກັນ. ບັດນີ້ເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ເລື່ອງຂອງເຫດການໄຟໄໝ້ທີ່ເກີດຂຶ້ນໃນຊ່ວງນີ້, ເພາະວ່າຊ່ວງນີ້ຖືວ່າເປັນລະດູຮ້ອນ, ໂດຍສະເພາະເລື່ອງຂອງສາຍໄຟຟ້າຕາມຈຸດຕ່າງໆທີ່ມີຄວາມຫຍຸ້ງເຫຍີງແບບນີ້ ກໍຈະເຮັດໃຫ້ເກີດໄຟໄໝ້ໄດ້ງ່າຍ. ສະນັ້ນເຮົາຈະມາປະມວນໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຈາກກັນອອກພັນສາ ທັງແພ້ນ້ຳຕາຍ້ອນກໍຍັງເສົ້າ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.